ທຸກການຈ່າຍ ງ່າຍດ້ວຍບັດດຽວ. LDB Union Pay. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບພວກທ່ານເຂົ້າສູ່ລາຍການຮອບຮູ້ຮອບທິດທາງໂທລະພາບແຫ່ງຊາດລາວຊ່ອງ 3 ເຊິ່ງລາຍການຂອງພວກເຮົາເປັນລາຍການທີ່ນຳເອົາຂໍ້ມູນຂ່າວສານທາງດ້ານເສດຖະກິດ, ການຄ້າ, ການລົງທຶນ, ລວມໄປເຖິງສາລະໜ້າຮູ້ຕ່າງໆ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຊົມເປັນປະຈຳ. ແລະ ໃນມື້ນີ້ທາງລາຍການຂອງພວກເຮົາກໍຈະນຳສະເໜີກ່ຽວກັບການທ່ຽວງານບຸນທາດຫຼວງຢ່າງມີສະຕິ ເພື່ອຫຼີກລ່ຽງບໍ່ໃຫ້ເກີດມີປາກົດການຫຍໍ້ທໍ້, ໂດຍສະເພາະແລ້ວກໍແມ່ນການສວຍໂອກາດຂອງກຸ່ມຄົນທີ່ບໍ່ດີໃນການລັກຊັບ, ຈົກກະເປົາ ຫຼື ແຫກກະເປົາຂອງປະຊາຊົນທີ່ໄປທ່ຽວງານບຸນນະມັດສະການພະທາດຫຼວງວຽງຈັນປະຈຳປີ 2019. ໃນປີທີ່ຜ່ານມາ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ສຸມໃສ່ປ້ອງກັນບຸນນະມັດສະການພະທາດຫຼວງວຽງຈັນ ສຳເລັດໄປດ້ວຍຄວາມສະຫງົບ ແລະ ປອດໄພ. ແຕ່ເຖິງຈະສຸມໃສ່ກຳລັງປ້ອງກັນປານໃດກໍຕາມ, ແຕ່ກໍຍັງຫຼີກລ່ຽງບໍ່ໄດ້ປາກົດການຫຍໍ້ທໍ້ ກໍຍັງເກີດຂຶ້ນຈົນໄດ້, ໂດຍສະເພາະຍັງມີກຸ່ມຄົນບໍ່ດີແອບແຝງມາທ່ຽວໃນງານບຸນ, ສວຍໂອກາດລັກຊັບ, ແຫກກະເປົາ, ຈົກກະເປົາຂອງຜູ້ທີ່ມາທ່ຽວງານ, ເຮັດໃຫ້ມີການສູນເສຍຊັບສິນຈຳນວນຫຼາຍພໍສົມຄວນ. ໃນປີທີ່ຜ່ານມາ, ມີເຫດການເກີດຂຶ້ນທັງໝົດ 33 ເລື່ອງ. ໃນນີ້, ເຫດການລ່ວງກະເປົາ 21 ເລື່ອງ, ລັກຊັບເກົ້າເລື່ອງ, ແຫກກະເປົາສອງເລື່ອງ ແລະ ອາລະວາດເຮັດໃຫ້ເສຍຊັບສອງເລື່ອງ, ລວມມູນຄ່າຄວາມເສຍຫາຍປະມານ 10 ລ້ານກວ່າກີບ. ແລະ ໃນປີນີ້, ຈົ່ງທ່ຽວຢ່າງມ່ວນຊື່ນ ແລະ ໃຫ້ມີສະຕິລະວັງຕົວຕະຫຼອດເວລາ. ໃນປີ 2019 ການຄົບງານບຸນນະມັດສະການພະທາດຫຼວງ, ຄະນະກຳມະການຈັດງານໄດ້ກຳນົດເອົາວັນທີ 5 ຫາວັນທີ 11 ພະຈິກ. ພາຍໃນງານ, ນອກຈາກຄົບງານຕາມຮີດຄອງປະເພນີອັນດີງາມແລ້ວ, ກໍຍັງມີການເປີດຕະຫຼາດວາງສະແດງສິນຄ້າພາຍໃນ ແລະ ຜະລິດຕະພັນໂອດອບ ເພື່ອສົ່ງເສີມການຂາຍ, ທັງເປັນການດຶງດູດມວນຊົນມາທ່ຽວງານບຸນໃຫ້ຫຼາຍ. ເຊິ່ງຄະນະກຳມະການຈັດງານຄາດວ່າຈະມີມວນຊົນເປັນຈຳນວນຫຼວງຫຼາຍ ຫຼັ່ງໄຫຼເຂົ້າມາສູ່ເດີ່ນພະທາດຫຼວງຢ່າງໜາແໜ້ນກວ່າທຸກປີ. ກຳລັງປ້ອງກັນກໍໄດ້ຈັດວາງກຳລັງເປັນຈຳນວນຫຼວງຫຼາຍ ທັງວົງນອກ ແລະ ວົງໃນ ແລະ ກວດກາຜູ້ທີ່ຈະເຂົ້າໄປໃນງານບຸນ ເພື່ອບໍ່ໃຫ້ມີການລັກລອບວັດຖຸທີ່ຕ້ອງຫ້າມເຂົ້າພາຍໃນງານ ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ປອດໄພຂອງຜູ້ທີ່ມາທ່ຽວງານ, ພ້ອມທັງວາງຂໍ້ຫ້າມຕໍ່ຜູ້ທີ່ມີຈຸດປະສົງມາທ່ຽວງານບຸນ ຕ້ອງໃຫ້ປະຕິບັດຢ່າງເຂັ້ມງວດ. ເຈົ້າໜ້າທີ່ປ້ອງກັນງານບຸນທາດຫຼວງໄດ້ເປີດເຜີຍວ່າ, ໃນທ່າມກາງມວນຊົນເປັນຈຳນວນຫຼວງຫຼາຍຫຼັ່ງໄຫຼມາທີ່ເດີ່ນພະທາດຫຼວງ, ຄາດວ່າຈະເຮັດໃຫ້ບໍລິເວນເດີ່ນທາດຫຼວງໜາແໜ້ນແອອັດໄປດ້ວຍຝູງຊົນ, ກໍອາດສົ່ງຜົນໃຫ້ການປະຕິບັດໜ້າທີ່ຂອງເຈົ້າໜ້າທີ່ພົບຄວາມຫຍຸ້ງຍາກພໍສົມຄວນ, ໂດຍສະເພາະການເຮັດໜ້າທີ່ປ້ອງກັນພື້ນທີ່ ແລະ ຜູ້ຄົນອາດບໍ່ທົ່ວເຖິງ. ດ້ວຍເຫດນີ້, ອາດເປັນຊ່ອງວ່າງໃຫ້ກຸ່ມຄົນບໍ່ດີທີ່ແອບແຝງມາທ່ຽວງານບຸນ ສວຍໂອກາດລົງມືແຫກ ຫຼື ລ່ວງກະເປົາຂອງຜູ້ທີ່ມາທ່ຽວງານເກີດຂຶ້ນ. ສະນັ້ນ, ເຈົ້າໜ້າທີ່ປ້ອງກັນໄດ້ເພີ່ມທະວີໃສ່ຈຸດທີ່ຫຼໍ່ແຫຼມ, ຈຸດທີ່ມີຄວາມສ່ຽງຢູ່ໃນວົງໃນ ແລະ ວົງນອກຢ່າງເຂັ້ມງວດ. ນອກນີ້ກໍໄດ້ແນະນຳໃຫ້ຜູ້ທີ່ມາທ່ຽວງານຕ້ອງມີສະຕິລະວັງຕົວ, ບໍ່ຄວນໃສ່ສາຍຄໍ, ໃສ່ແຂນມາໃນງານ, ບໍ່ຄວນຖືເງິນມາເປັນຈຳນວນຫຼາຍ. ໃນເວລາຖືກະເປົາໃຫ້ພາຍໄວ້ຂ້າງໜ້າ, ຄວນຫຼີກລ່ຽງບ່ອນທີ່ແອອັດ, ຕະຫຼອດຮອດການຊື້ສິ່ງຂອງ ຕ້ອງກວດເບິ່ງຄວາມປອດໄພຢູ່ອ້ອມຂ້າງກ່ອນຈົກເງິນຈ່າຍ, ເພື່ອເປັນການປ້ອງກັນບໍ່ໃຫ້ກຸ່ມຄົນບໍ່ດີລົງມືກໍ່ເຫດໄດ້. ເຖິງຢ່າງໃດກໍຕາມ, ໃນງານບຸນນະມັດສະການພະທາດຫຼວງປີນີ້, ກຳລັງປ້ອງກັນຕ້ອງເຂັ້ມງວດໃນການກວດປ້ອງກັນພື້ນທີ່ຢ່າງເຂັ້ມງວດ, ບໍ່ໃຫ້ປ່ອຍຊ່ອງວ່າງຂອງກຸ່ມຄົນບໍ່ດີລົງມືກໍ່ເຫດໄດ້, ເພີ່ມທະວີກວດກາບໍ່ໃຫ້ມີການລັກລອບວັດຖຸຫວງຫ້າມເຂົ້າໄປໃນງານ, ພ້ອມທັງເຮັດໜ້າທີ່ເຕືອນສະຕິ ຂອງຜູ້ທີ່ມາທ່ຽວງານຕະຫຼອດເວລາ ຜ່ານທາງໂທລະໂຄ່ງ ເພື່ອໃຫ້ເປັນເຈົ້າການໃນການປ້ອງກັນຮ່ວມກັນ. ພ້ອມນັ້ນ, ອຳນາດການປົກຄອງ, ປກສ ບ້ານ, ກຸ່ມທົ່ວນະຄອນຫຼວງວຽງຈັນ ເພີ່ມທະວີວຽກງານກວດກາຄົນພັກເຊົາຂອງຄົນຕ່າງດ້າວ, ໂດຍສະເພາະກຸ່ມສ່ຽງ ໃນກໍລະນີກວດກາເອກະສານບໍ່ຖືກຕ້ອງ ກໍຜັກດັນໃຫ້ກັບຄືນປະເທດເປັນຕົ້ນທາງ. ທັງນີ້ກໍເປັນອີກມາດຕະການໜຶ່ງ ເປັນການສະກັດກັ້ນແຕ່ຫົວທີ ເພື່ອບໍ່ປ່ອຍໃຫ້ມີຊ່ອງວ່າງຂອງກຸ່ມຄົນບໍ່ດີທີ່ຈະມາກໍ່ເຫດ, ທັງເຮັດໃຫ້ງານນະມັດສະການພະທາດຫຼວງປີນີ້ ໄດ້ທັງຮີດຄອງປະເພນີອັນດີງາມທີ່ສືບທອດກັນມາແຕ່ບູຮານນະການ, ມີຄວາມເປັນລະບຽບຮຽບຮ້ອຍ ແລະ ຄວາມສະຫງົບປອດໄພ. ນອກນີ້, ເຈົ້າໜ້າທີ່ກໍຍັງໄດ້ແນະນຳມາຍັງຜູ້ທີ່ມີຈຸດປະສົງມາທ່ຽວງານບຸນທາດຫຼວງ ຕ້ອງມີຄວາມລະມັດລະວັງໃນການເດີນທາງ, ເພາະໃນໄລຍະດັ່ງກ່າວມີລົດເປັນຈຳນວນຫຼວງຫຼາຍ ອາດເກີດອຸບັດຕິເຫດໄດ້. ຕ້ອງມີຜູ້ເຝົ້າເຮືອນ, ມີສະຕິໃນການນຳໃຊ້ຟືນໄຟ ເພື່ອປ້ອງກັນອັກຄີໄພບໍ່ໃຫ້ເກີດຂຶ້ນ. ສຳລັບລູກຫຼານແມ່ນໃຫ້ຂຽນເບີໂທໃສ່ໃນຖົງໂສ້ງ, ຖົງເສື້ອ ໃນກໍລະນີພັດຫຼົງ ຈຶ່ງສະດວກໃນການປະກາດຫາຜູ້ປົກຄອງໄດ້ງ່າຍ. ທ່ານຜູ້ຊົມທີ່ເຄົາລົບ ແລະ ທັງໝົດນັ້ນກໍແມ່ນສິ່ງດີໆທີ່ວ່າທາງລາຍການຂອງພວກເຮົານຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຊົມ ແລະ ມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ ແລະ ທີ່ຂາດບໍ່ໄດ້ກໍຕ້ອງຂໍຂອບໃຈນຳຜູ້ໃຫ້ການສະໜັບສະໜູນ ທະນາຄານພັດທະນາລາວ. ເຈນນີ້ ສີວິໄລ ພ້ອມດ້ວຍທີມງານລາຍການຮອບຮູ້ຮອບທິດ ລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ.